ເນາະ ວ່າຊັດນີ້ແນ່ນອນເນາະ. ແນ່ນອນ ແມ່ນຢູ່ແລ້ວເນາະ. ເອົາໄປເຮັດນ້ຳແຂງໃສຢູ່ໂຮງຮຽນເດັກນ້ອຍຢູ່ລາວເດ້. ຄັກເນາະ ຍັງຮ້ອນຢູ່ເນາະ. ຍັງຮ້ອນ. ນີ້ລະ ເວລາເຮົາສວດນີ້ນະ ແລ້ວມັນຕັດຕົວນີ້ ມັນວ່າງເລີຍເດ້. ແຂງມາກວ່າ. ານເນາະ. ແຂງນະ. ຄັນເຮົາສວດອອກໄປຊີ້ ແຂງ ແຂງເລີຍ. ເຮົາສວດໃຫ້ມັນໄປຫາກັນຢູ່ໄດ້ກ່ອນ. ມາລາງກັບຕົວນີ້. ອາຈານ ເອົາຈອນຕົວນັ້ນມາຊະ ອັນນີ້ຈອນບໍ່ຄັກເວີຍ. ຈອນຕົວນີ້ບໍ່ຄັກ ມັນເໝາະແບບຕູດໄປຖິ້ມຫັ້ນນະ. ຄືກັນ ຕົວນີ້ບໍ່ແມ່ນເນາະ ຄືກັນ. ມື້ນີ້ວັນຫຍັງມື້ນີ້? ວັນພຸດ. ພຸດຫວາ? ນ້ອງຊາຍຂະນ້ອຍ ບອກນ້ອງສາວກັບແມ່ລົມວ່າຊິລ້ຽງໝູບໍ່ ຄັນລ້ຽງໝູລະ ເປັນເຮັດຄອກເຮັດຫຍັງຫັ້ນນະ ວ່ານ້ອງຊາຍນະ ກະເຮັດຊື່ໆ ບໍ່ເວົ້າບໍ່ວ່າ ບໍ່ຢາກເຮັດ ບໍ່ຢາກເຮັດກໍບໍ່ວ່າເລີຍ ມີແຕ່ວ່າຫາວິທີເອົາໄປປົວເອົາ ໄປໂຮງໝໍແບບຈິດຕະເວດຫັ້ນນະ ແລ້ວກໍບອກມັນວ່າບໍ່ແມ່ນວ່າເປັນຫຍັງວ່າຕົວເອງເປັນບ້າ ຈະໃຫ້ໄປບວດ ໃຫ້ເຂົາມີວິທີແນະນຳ ມີຢາໃຫ້ກິນ ເພາະວ່າເບິ່ງແລ້ວມັນບໍ່ປົກກະຕິແລ້ວ ຄັນຄົນປົກກະຕິນີ້ຕ້ອງຮູ້ຈັກໄດ້ເນາະ ອາຈານເນາະ. ອັນນີ້ແບບປ່ອຍວາງເລີຍນະ ປ່ອຍວາງແຫຼະ ຄົນອື່ນບໍ່ເດືອດຮ້ອນນຳ ໂອເຄ ນັ້ນແຫຼະ ຄົນອື່ນຕິເດືອດຮ້ອນເນາະ. ລົບໄປຫາເຈົ້າ ໂດຍ ອາຈານເອົາໄປທີ່ກໍໄດ້. ອາຈານເອົາຂຶ້ນພີ້ແດ່ ຄັນອາຈານຊວນ ບໍ່ ຄືວ່າຕອນໜ້າໄປຊິເອົາລົງມາ ເພາະວ່າເວລານ້ຳມັນຢູ່ນີ້ປຶບ ຄັນເຮົາປະໄວ້ນີ້ດົນ ມັນຈະບໍ່ໄຫຼອອກເດ້ ມັນໄຫຼເຂົ້າ ລົງໄວ້ລຸ່ມ. ກະອັນນັ້ນດູດຄືເກົ່າ ນະ ກະໂຕດູດນ້ຳມັນກະປ້ຳຢູ່ແຫຼະ ມີແຕ່ດູດນ້ຳມັນໄຫຼອອກເນາະ. ເອົາລົງໄວ້ກ່ອນ ນີ້ໄດ້ເຮັດຄອຍເນາະ ຍົກເບິ່ງນີ້ສູງກ່ອນເນາະ ມັນກະຄອຍຢູ່ ຄອຍໜ້ອຍໜຶ່ງ ເບິ່ງ ມັນມີອັນໜຶ່ງເດ້ ຕອນຝົນຕົກ ຕອນອີ່ຫຍັງ ແບບນັ້ນນະ ເຮົາດຶງໄປເລີຍ ອອກງ່າຍ ແນວໃດເກາະ ຊ່ວຍເບິ່ງນີ້ແຫຼະ ແຕ່ວ່າເຮົາຕັກແລ້ວກໍດຶງໄປ ຕັກດຶງໄປ ໃຊ້ເວລາ ເຮົາບໍ່ໄດ້ໃຫ້ເຈົ້າຂອງເມື່ອຍ ເຮົາໃຊ້ເວລາ ຄືຊີ້ລະ ເຮົາໃຊ້ເວລາ ຄັນເຮົາເຮັດອັນນ່າ ແລ້ວເລີຍ ຄັນເຮົາຊິຊວນໄປເທິງເລີຍນະ ມັນແຂງແລ້ວ ເວລາເຮົາມີຈຳເປັນນະ ມັນຈະຊວນເອົາຍາກ ໄປເທົ່ານັ້ນລະ ເຮົາເຮັດທາງເລີຍ ໄປແລ້ວ ໄປແລ້ວ. ເຈົ້າຊວນກັນມາເດີ ຊວນທີ່ນີ້ຫວາ? ມາ ປ້າ ຍັງແອວ ຫຼາຍແລ້ວໜັກແລ້ວມັນເຈັບແອວເດ້ ຫຼັງ ມັນບໍ່ເຈັບຢູ່ນີ້ ແຕ່ວ່າເຈັບ ມັນທຳຄົນບໍ່ທັນເຂົາ. ຊີວິດກໍບໍ່ໄດ້ເຊື່ອຜູ້ເຖົ້າເດ້ ພວກອັນນ່າທີ່ວ່າປະສົບການຫຼາຍກວ່າເຮົາ ເຂົາເວົ້າ ບໍ່ໄດ້ເຊື່ອເດ້ຊີວິດ ວ່າມັນມີຜົນ ມັນມີຜົນຕອນທາງໜ້າບໍ່? ເຂົາກໍວ່າຊັ້ນແຫຼະ ບັດນີ້ມາເບິ່ງເຈົ້າຂອງນີ້ ຄິດວ່າມັນຈະເປັນຢູ່ເດ້. ອ້າຍສັນຕິກໍເວົ້າເດ້ ລາວເຈີມາເອງກໍໄດ້. ຄືໜາວນີ້ຄືກັນ ຄືໜາວນີ້ເຮົາຄິດວ່າບໍ່ໜາວຕອນນີ້ ແຕ່ວ່າດົນໆ ແລ້ວ ແຕ່ມາເບິ່ງນີ້ ຄວາມທົນທານນີ້ ລະຫວ່າງຂ້ານ້ອຍກັບພໍ່ສັນຕິນີ້ບໍ່ສູ້ລາວໄດ້. ໂອ້ ເຮັດວຽກກັບລາວນະ ລາວບໍ່ໃສ່ຖົງມືອາຈານ. ຂ້ານ້ອຍໃສ່ຖົງມືຊ້ອນກັນສອງອັນ ມັນຖົງມືກັບຖົງມືບາງ. ໂອ້ ບໍ່ໄຫວ ໄດ້ແລ່ນເຂົ້າໄປໃນເຮືອນ ລາວຍັງເຮັດເຊີຍ. ວ່າເປັນພວກປະສົບການ ປະສົບການເຂົາເຈົ້າຢູ່ຫຼາຍປີ ເຈົ້າມີຄວາມທົນກວ່າ. ດຽວນີ້ເຮົາປະກໍໄດ້ ແຕ່ວ່າຢ່າໃຫ້ໄປກວນມັນ. ເອີ ບໍ່ກວນມັນ ປຶບ ໄປໃສ່ນີ້ ໂອ້ ມັນແຂງນຳກັນເລີຍແຫຼະ. ໂອ້ ທາງເທິງນັ້ນໜາເດ້ອາຈານ. ເບື້ອງນີ້ຍັງບໍ່ໜາພໍ ນີ້ເບື້ອງນີ້ ໄດ້ເບື້ອງນີ້ນີ້ ຄືກອກຕົ້ນໄມ້. ບໍ່ລົ້ມມື້ນັ້ນເລີຍນະ ບໍ່ໃຫ້ເປັນຈັ່ງຊີ້ດອກ. ຮະ? ຄັນບໍ່ລົ້ມມື້ນັ້ນ ບໍ່ໃຫ້ເປັນຈັ່ງຊີ້ດອກ. ອາຈານຈະອອກເບິດຫວາ? ຊິໄດ້ອອກເລື້ອຍໆນະ. ບັດນີ້ຈະຫັດລົ້ມມາກໍເລີຍໄປສີດໃໝ່ເລີຍ. ອັນນັ້ນ ແຕ່ໄຄລາວບໍ່ເຫັນ ເຫັນວ່າຫຍັງຫຼາຍກໍເລີຍ ບາງເທື່ອເຂົາອາດຈະມາເຊື່ອຕົວນີ້. ອາຈານ ຂ້ານ້ອຍວ່າ ມັນແຕ່ລະປີນີ້ເຂົາເຈົ້າຮູ້ວ່ານ້ຳມັນຈະເປັນແບບໃດນະ. ຍັງວ່າເຮົາບໍ່ຮູ້ຄືເຂົາ. ເພາະວ່າທາງລຸ່ມມັນຈະມີຕົວດູດ ຫຼືມັນຈະບໍ່ມີຜົນກະທົບຫຍັງຫຼາຍບໍ່? ແລ້ວມັນຊິເປັນສັນອີກທີໜຶ່ງ. ເພາະວ່າຄັນ ຄືຈະດຶງມານີ້ ພອກໄຟລາວມັກມາເຮັດ ປີ້ງຍ່າງຫຍັງຢູ່ນອກຫັ້ນນະ. ຍາມ ຍາມ ແບບຍາມໜາວຈັ່ງຊີ້ນະ ຫຼືຍາມຫຍັງກໍໄດ້ ເຂົາມັກເຮັດຢູ່ນອກຫັ້ນນະ ກໍເລີຍວ່າ ຊ່ວງນັ້ນສະດວກເນາະ ນັ້ນລະ ຊິແບບໜຶ່ງ. ບໍ່ ຕົວນີ້ຫຼາຍກວ່ານີ້ ດຽວຕົວນີ້ມັນໄດ້ເຮັດພາບໃໝ່. ໂອ້ໂຫ ນີ້ໃໝ່ ເຮັດແນວບໍ່ໄດ້ເຮັດໃໝ່ໝົດ. ບໍ່ ຄັນມີແນວແບບອັນທີ່ເສຍຫາຍນີ້ ທາງຄຳໄພລາວຕ້ອງແຈ້ງເຮົາ ຕົວນີ້ ຕົວນີ້ເດີ ລະວັງເດີ ປະມານນີ້ນະ. ເຂົ້າໃຈເນາະ. ເອີ ບໍ່ມີຫຍັງເນາະ. ານ ເຮົາສວດແລ້ວນີ້ແຫຼະ ບັດນີ້ຄັນເຮົາແລ້ວມື້ໜ້າເຮົາຈະຄ່ອຍສວດເອົາອີກ ເວລາໃດຢາກອອກກຳລັງກາຍນະ. ໂອ້ ມັນກະພໍຢູ່ອາຈານ ລະດັບນ້ຳໄດ້ ສ່ວນທີ່ກໍໃສ່ຢູ່ ມີແກມຢູ່ ກໍສຳລັບຂໍຊີວິດໃສ່ສອງ ເພື່ອມີເຫດການຈຳເປັນ ບໍ່ໄດ້ສວດງ່າຍຊັ້ນນະ. ໜັກຄືຫີນຄືຊາຍເນາະ. ໜ້າຄົນປຽກ ຄົນປຽກໜັກເລີຍ. ເອົາມາສວນນີ້ຕ້ອງພຸ້ນແຫຼະ ເອົາບ່ອນພຸ້ນ ທາງບ່ອນມັນຊິອອກ ມັນຊິໄປ ມັນເອົາພຸ້ນຂຶ້ນມາ ເອົາພຸ້ນນະ ເອົາພວກນັ້ນໄດ້ເລີ່ມມາເຄຍ ແຕ່ວ່າມັນໄຫຼ ໃຫ້ມັນມີທາງໄປ ໃຫ້ເອົານີ້ໃສ່ນີ້ ແລ້ວມີແຕ່ວ່າເອົາຕົວນີ້ໄປກ່ອນ ຫຼັງຈາກນັ້ນເຮົາເຮັດທາງ ເຮົາປະມານ 10 ຫຼື 8 ອົງສານີ້ເລີ່ມເປື່ອຍແລ້ວນີ້ເນາະ. ແລ້ວເຮົາແບກນະ ໃຫ້ມັນໄປໄດ້ນະ ແບກເປັນທາງໄວ້ ມັນອອກໄປໄດ້. ແຕ່ວ່າບ່ອນນ້ຳລົງນີ້ ເວລານ້ຳລົງນີ້ ເຈົ້າເຮັດບ່ອນມັນຊຶມລົງຈັ່ງຊີ້ ບ່ອນທີ່ສາຍຄາ ເຕັມເລີຍ ຖ່າຍເລີຍ. ຖິງຢູ່ວ່າຕົວນີ້. ເນາະ ໜ້ອຍໜຶ່ງ ມັນບໍ່ຢາກອອກເລີຍ ບໍ່ຢາກອອກ ແຂງອະ ຂຶ້ນໄປຊວນຢຽບ ຢຽບແລ້ວເນາະ. ປີໜ້ານີ້ມັກຢູ່ບ່ອນແນວນີ້ ແລ້ວເອົາອັນນັ້ນລາງຫັ້ນມາກາງໄວ້ເລີຍ. ອາຈານລາວວ່າຊິເຮັດແລ້ວປີນີ້ນະ. ກໍດີເດ້ເນາະ. ເພິ່ນກໍວາງແຜນຢູ່ເລື້ອຍໆນະ ອາຈານລະ. ມັນໄດ້ຮອດເດືອນນີ້ ເອົາຂຶ້ນນັ່ງຮ້ານມາທັງ ມີແຕ່ວ່າຄັນອັນນີ້ນະ ຄັນເອົາມາໄວ້ນີ້ ໂອ້ ໄດ້ເລື່ອງເລີຍ. ປີນ ບໍ່ຢາກໃຫ້ ຫຼືວ່າເຮັດຈັ່ງຊີ້ບໍ່ ປີນຂຶ້ນແລ້ວເອົາຊວນໃສ່ເລີຍ. ໃກ້ຊິຮອດສະໂນແລ້ວນະ ເຮົາເອົາສາຍຢາງນະ ຫຼືວ່າໄມ້ຫັ້ນນະ ຕີໄວ້ ບໍ່ໃຫ້ລົງໄປຊ້ຳ. ບໍ່ໃຫ້ລົງແບບນີ້ ມັນອັນນັ້ນນີ້ ມັນບວກກັບແບບມັນຊາດລົງນີ້ ມັນມາແນວນີ້ແລ້ວມັນວົນຢູ່ຈັ່ງຊີ້ນະ. ຄັນເອົາໄມ້ໃສ່ ມັນຊິຕ້ອງໄປລົງພຸ້ນ ລົງມັນໄວອີກເນາະ. ແມ່ນ ນີ້ມາສັງເກດເບິ່ງລົມພັດ ມັນຈະໝຸນຢູ່ແບບນີ້. ຖ້າມັນລົມປົກກະຕິກໍຄືແບບອື່ນ. ເວລາລົມພັດຈັ່ງໃດ ເວລາລົມແຮງຫັ້ນນະ ເຮົາສັງເກດເບິ່ງ ຖ້າມັນລົມປົກກະຕິກໍຊິຄືກັນເບິດ ແຕ່ວ່າລົມມັນໝຸນເດ້. ເຮົາແປງເຮືອນເຮົາໄວ້ແລ້ວ ເຮົາສັງເກດເບິ່ງລົມ ແລ້ວເຮົາຊິ ບໍ່ໃຫ້ມັນ ປະຕູໂຕນີ້ຄືກັນອາຈານ ວ່າປະຕູໂຕນີ້ຄືກັນ ມັນລັອກບໍ່ຢູ່ເລີຍ. ອັດໄວ້ເລີຍຕິ ມັນຊິເຂົ້າ ມັນຕ້ອງປ່ຽນ. ນີ້ກໍວັນທີ 20 ແລ້ວເດ້ເນາະອາຈານ.ໃນຈັ່ງຊີ້ນີ້ ຕອນຍາມໝຸ່ນມານີ້ ມີຄົນຢາກຍ່າງມາສູບຢາເລີຍ. ມຸມນັ່ງຫຼົບລົງນີ້. ມີຄົນມານັ່ງສູບຢາເລີຍ. ຕອນຢູ່ຊຽງຂວາງຕອນຍັງນ້ອຍນະ ເຄີຍ ພໍ່ແມ່ພາເຄີຍຂຸດຂຸມຢູ່ທີ່ກຽມໄວ້ດີເດ້. ອັນແມ່ນ ຂຸດຂຸມແລ້ວກໍເຮັດເປັນອຸໂມງຢູ່ພື້ນດິນ. ໂອ້ຍ ໃນຊັ້ນລະແມ່ນຕາຍຄັກເນາະ. ຂ້ອຍເຈີຄວັນອູດ ຕະກີ້ກໍບໍ່ຮູ້ ແຕ່ວ່າຄັກ. ບໍ່ແລ້ວ ມັນຕ້ອງມີຮູອີກໄດ໋. ແຕ່ຕອນນັ້ນພໍ່ແມ່ບໍ່ເຮັດເປັນຮູຫຍັງເດ້ ເຮັດຂຸດເປັນຂຸມລົງໄປຢູ່ ລົງແຕ່ຮູດຽວນະອາຈານ. ໂອ້ ອັນຕະລາຍແລ້ວ. ສະຖານະການບໍ່ສະຫງົບເດ້ ຕອນນັ້ນຢູ່ຊຽງຂວາງ. ແຕ່ຄວາມຈິງແລ້ວກໍມີແຕ່ທະຫານອ້ອມໝົດເລີຍລະ ເປັນຫຍັງພາກັນຢ້ານແທ້ວ່າ ຈັກປືນໃຫຍ່ຈັກອີ່ຫຍັງກໍບໍ່ຫຼາຍອ້ອມ. ຕົວວັດທະຫານຫັ້ນແຫຼະແຮງອັນຕະລາຍ. ຮະ? ຕົວວັດທະຫານແຫຼະແຮງອັນຕະລາຍ. ວ່າ ບຸກເດ້ ບຸກ ຈັກປືນໃຫຍ່ຈັກຈະລວດລູກສອນໄຟມີຄົບເບິດເລີຍ ອ້ອມແອ້ມແຖວນັ້ນ. ແລ້ວເຂົາໄປກໍ່ກວນແລ້ວແມ່ນພວກປະຊາຊົນພຸ້ນ ໄປຈູດເລົ້າເຂົ້າ ຈູດກອງເຂົ້າ ຈູດຄອກງົວຄອກຄວາຍຈັ່ງຊີ້ນະ ສ້າງສະຖານະການເບິ່ງ ແລ້ວກໍລົງມາ ມາປຸ້ນເອົາເຂົ້າ.